ຕອນນີ້ກຳລັງເດີນທາງກັບບ້ານ ປະເທດລາວ. ມານອນພັກຫຼິ້ນນຳຄູບາອາຈານເພິ່ນກະ 2 ວັນ 2 ຄືນ. ຊ່ວງນີ້ກໍຊ່ວງໃກ້ຊິເຂົ້າພັນສາແລ້ວ ກໍບໍ່ໄດ້ມີເວລາຫຼວງຫຼາຍ ກໍຖືເອົາເວລາອັນສັ້ນອອກຈາກວັດກໍຍາວ ຂ້າມມາຫຼິ້ນທາງພາກໄທຝັ່ງໂຂງ ທາງນະຄອນພະນົມ. ຊ່ວງນີ້ກໍກຳລັງເດີນທາງຢູ່ ໄປກັນເລີຍ. ຮອດລາວດຽວ ຮອດດ່ານດຽວຊິ ໂປຣໂມດອີກບໍ່? ເຈີກັນ.